ອ້ ສະໜາມບິນສາກົນວັດໄຕ ມື້ນີ້ລົດຈອດຫຼາຍໆ ເນາະ ຫຼາຍເລີຍ ເຮົາມາຮັບແຂກ. ລົດຄັນນີ້ຊິໄປຊື່ ລ້ຽວເຮົາໄປຊື່ ລົດລ້ຽວທາງນັ້ນ. ຄົນຈີນຫຼາຍ ສ່ວນຫຼາຍຢູ່ສະໜາມບິນ ເດີນທາງໄປມາສ່ວນຫຼາຍຈະເປັນຄົນຈີນຫຼາຍ. ນີ້ລົດລຸ້ນໃໝ່. ບ່ອນຈອດລົດ ເພິ່ນຫ້າມຈອດຄ້າງຄືນເດ້ໃນສະໜາມບິນນີ້. ໂອ້ ລົດຫຼາຍ. ແທັກຊີກໍຫຼາຍ ຈອດຢູ່ນີ້ເຕັມເລີຍ. ເພິ່ນຈະມີເຄົາເຕີຢູ່ ບ່ອນເຮົາອອກສະໜາມບິນອອກມາຫັ້ນນະ ແທັກຊີບໍ ນັ້ນເພິ່ນຈະມີຢູ່ ລົດຕູ້ບໍ ແມ່ນຫຍັງປະມານນີ້. ບາງຄົນລົງມາແລ້ວກະຂຶ້ນລົດ. ນີ້ຄືສະໜາມບິນສາກົນນະຄອນຫຼວງວັດໄຕວຽງຈັນ ນະຄອນຫຼວງວຽງຈັນ. ຈຸດສູບຢາຄືກັນນີ້ ຕ້ອງໄດ້ສູບເປັນຈຸດເປັນບ່ອນເດ້ທຸກຄົນ. ຜູ້ໃດມາແລ້ວສູບຊະສູບຊາຍນີ້ ໂອ້ ບໍ່ໄດ້ເດ້ ເພິ່ນຈະໄໝ 300,000 ກີບຕໍ່ຄົນຕໍ່ຄັ້ງບໍ ຫຍັງປະມານນີ້ແຫຼະ. ຄົນຈີນເຂົາເຈົ້າມັກສູບຢາເດ້ ອອກມາຄາບເກົາຢາປຶບ ຊິແມ່ນໂດນໂລດ. ຢູ່ຕຶກໂຕນີ້ນີ້ຈະມີຢູ່ສາມຈຸດ ສ່ວນເບື້ອງນັ້ນ ຢູ່ກາງນີ້ບ່ອນໜຶ່ງ ແລ້ວກໍຢູ່ບ່ອນເມື່ອກີ້ບ່ອນໜຶ່ງ ຢູ່ຕຶກອາຄານນັ້ນນະ ອາຄານຕ່າງປະເທດນະ. ເຮົາຊິເຂົ້ານີ້ໄດ້ບໍ່ເນາະ? ໂອ້ ລົດສັນຈອນຫຼາຍຢູ່ມື້ນີ້ ຢູ່ໃນນະຄອນຫຼວງວຽງຈັນເຮົາ. ອອກຈາກສະໜາມບິນມາແລ້ວ. ໂອ້ ໄປທັນບໍ່ນີ້? ໂອ້ ບໍ່ທັນແລ້ວ ຈອດລໍ. ຕອນນີ້ປະມານ 12 ໂມງປາຍເນາະທຸກຄົນນີ້. ສົ່ງແຂກມາແລ້ວເກັບບັນຍາກາດໃຫ້ທຸກທ່ານໄດ້ເບິ່ງ. ທັກທາຍລົງໃນຊ່ອງລິດພາເລາະເນາະ. ຝາກທຸກຄົນຊັບສະໄຄຣບ ເບິ່ງໂຄສະນາໃຫ້ເຮົາແດ່ເດີ ເພື່ອເປັນກຳລັງໃຈໃນການສ້າງຄລິບເນາະ, ອັບເດດຖ່າຍທຳໃຫ້ບັນດາທ່ານໄດ້ເບິ່ງໄດ້ຊົມ. ບັນຍາກາດຢູ່ວຽງຈັນບ້ານເຮົາ ເມືອງລາວບ້ານເຮົາ ເຮົາອັບເດດເລື້ອຍໆເນາະ. ລົງທັງສອງຊ່ອງທຸກຄົນ ຊ່ອງລິດພາເລາະແດ່ ຊ່ອງລິດຊາແນວແດ່. ຫຼັກໆຈະລົງໃນຊ່ອງລິດຊາແນວເນາະ ແຕ່ຊ່ອງນີ້ກໍລົງຄືກັນ. ຕໍ່ໄປອັບເດດໃຫ້ມັນໄດ້ຄລິບລົງຊ່ອງຫຼາຍທີ່ສຸດ ເພື່ອສ້າງລາຍໄດ້ເນາະ. ລາຍໄດ້ຂອງເຮົານີ້ສ່ວນຫຼາຍຢາກຫຼຸດແລ້ວ ຫຼຸດເລີຍແຫຼະ ວ່າບໍ່ຫຼຸດ. ຍອດວິວກໍບໍ່ປານໃດທຸກຄົນເດ້. ຄ່າເດີນທາງຖ່າຍທຳ ໃສ່ນ້ຳມັນເລາະອີກ ບາດນີ້ຄ່າຢູ່ ຄ່າຊື້ນ້ຳຊື້ໃນ ໂອ້ ບໍ່ທຳມະດາເດ້ທຸກຄົນ. ເຮັດຄລິບລົງຢູທູບກໍໄດ້ ຊົ່ວຊິໄດ້ເນາະ. ບາງຄົນເບິ່ງໂຄສະນາຢູ່ ເບິ່ງຢູ່ແລ້ວໂຄສະນາເຂົ້າມາກົດຂ້າມນີ້ ເຮົາກໍປຶບ ເຮົາກໍບໍ່ໄດ້ເງິນນີ້ ເປັນແບບ ເປັນປະມານນັ້ນໄປກໍມີ. ລາຍໄດ້ຂອງຜູ້ທີ່ເຮັດຢູທູບນັ້ນແມ່ນມາຈາກການເບິ່ງໂຄສະນາຂອງທ່ານຜູ້ຊົມຮະ. ຖ້າທ່ານຜູ້ຊົມບໍ່ເບິ່ງໂຄສະນາໃຫ້ ກົດຂ້າມໂຄສະນາແລ້ວມັນຈົບເລີຍ ບໍ່ໄດ້ເງິນໄດ້ຫຍັງເດ້. ໃກ້ໄດ້ໄປແລ້ວ. ເຕັມເລີຍຝັ່ງນັ້ນ ເຫັນບໍ່? ຕິດຫຼາຍ. ຖະໜົນສຸພານຸວົງ ອັນນີ້ເຂົ້າເມືອງເດ້ ຖະໜົນສາຍນີ້ນະ. ນີ້ມີຄະລືຫາດເຂົາເຈົ້າຢູ່ນີ້ ໂຮງແຮມເຮັດໃໝ່ ຕົວແກ້ວອາລູມີນຽມນີ້. ນີ້ຄືບັນຍາກາດສົດຢູ່ທີ່ນະຄອນຫຼວງວຽງຈັນທຸກຄົນ ການສັນຈອນໃນຍາມບ່າຍເນາະ. BRT ແລ່ນຢູ່ເນາະສາຍນີ້ ສີໄຄ ສີໄຄຕະຫຼາດເຊົ້າ. ເພິ່ນເປີດໃໝ່ມື້ນີ້ແມ່ນຕະຫຼາດເຊົ້າ ຕະຫຼາດເຊົ້າສວນເຈົ້າຟ້າງຸ່ມ ຈະແລ່ນສວນທາງຖະໜົນເສດຖາທິລາດເດ້. ຕອນແລງເຮົາຊິໄປອັບເດດໃຫ້ທຸກທ່ານໄດ້ເບິ່ງເນາະ ແຕ່ວ່າເຮົາຈະອັບເດດລົງໃນຊ່ອງດິດ Channel ເນາະ ສາມາດເຂົ້າໄປຕິດຕາມໂຕນັ້ນໄດ້ເນາະ. ຄລິບມື້ແລງເຮົາຊິໄປອັບເດດແລວທາງລົດເມດ່ວນ BRT ຢູ່ຖະໜົນເສດຖາທິລາດ. ຢູ່ນັ້ນຈະເປັນການສວນທາງດຽວ ລະຫວ່າງລົດທົ່ວໄປກັບ BRT ເປັນຈຸດທີ່ຜູ້ຄົນຄ່ອນຂ້າງວ່າຢາກສັບສົນໃນການສັນຈອນເນາະ ແຕ່ວ່າເພິ່ນກໍໝາຍໄວ້ແລ້ວ ມັນບໍ່ໄດ້ສັບສົນດອກ. ໝາຍເລນທາງໄວ້ແລ້ວນະ ໝາຍແຕ້ມເສັ້ນຈະລາຈອນ ປ້າຍແນະນຳໄວ້ ແມ່ນຫຍັງປະມານນີ້ແລ້ວນະ ຫາກສາມາດສັນຈອນໄປຕາມນັ້ນໄດ້ ແລ້ວມັນກໍຈະບໍ່ເຮັດໃຫ້ເຮົາງົງ. ໂອ້ ເບິ່ງນັ້ນ ລົດເຂົາເຈົ້າມາຈອດກິນອາຫານຢູ່ຫັ້ນນະ. ພວກນັ້ນຈຶ່ງຕິດເດ້ ພວກນັ້ນຕິດຍ້ອນລົດເມລົດທົວຈອດຢູ່ຫັ້ນນະ ເຈົ້າມາຈອດກິນອາຫານນະ. ເອົາ ຄລິບນີ້ປະມານນີ້ທຸກຄົນເອີຍ ຂອບໃຈທຸກທ່ານທີ່ເຂົ້າຮັບຊົມຄລິບຂອງເຮົາ. ດຽວໄວ້ຮັບຊົມໃນຄລິບວິດີໂອຖັດໄປເນາະ ເຮົາຈະໄປຖ່າຍໃສ່ອັບເດດຫຍັງໃຫ້ທຸກທ່ານໄດ້ເບິ່ງໄດ້ຊົມນະ. ເອົາ ພົບກັນໃໝ່ທຸກຄົນ ສະບາຍດີ.